ດໂທ້ ເຂົ້າກົງໄມ້ນີ້ ບັກຫຼາຍລູກນະ ຖືກບໍ່ດີນີ້ ລູກ ປາດໂທ້ ໄປໃສໂທນີ້ ໄປໃສ ໃຜເຮັດເພິ່ນບັດນີ້ ນີ້ ນີ້. ກາບທັກທາຍສະບາຍດີ ແລະ ສະຫວັດດີເອັຟຊີທຸກທ່ານ ຍິນດີຕ້ອນຮັບສູ່ຊ່ອງວັດທຳບັນນາຄືເກົ່າທຸກຄົນເອີຍ. ສະບາຍດີຍາມເຊົ້າໆທຸກຄົນ ຕື່ນເຊົ້າມື້ນີ້ກະພົບພໍ້ກັນຢູ່ທີ່ປ່າທຸກຄົນເອີຍ. ຫຼັງຈາກທີ່ບໍ່ໄດ້ຂຶ້ນປ່າດົນ ລຸຍງານບຸນທຸກຄົນ ຫາຕູດງານບຸນທຸກຄົນເອີຍ. ດົນບໍ່ໄດ້ຂຶ້ນປ່າ ແລ້ວກະແລ້ວຈາກເຮົາທີ່ໄປກົ່ນມັນຕົ້ນ ຖືວ່າເບິດແລ້ວທຸກຄົນເອີຍ. ມັນບັດນີ້ ທີ່ເຫຼືອມີແຕ່ຍັງນ້ອຍໆຢູ່ແຫຼະ ພໍດີກະເທີນກົ່ນພຸ້ນນະ. ມື້ນີ້ກໍເລີຍມາຂຶ້ນປ່າກ່ອນມື້ນີ້ ເພາະວ່າອີກບໍ່ດົນ ເຈົ້າໜ້າທີ່ໄດ້ຕູດອີກແລ້ວທຸກຄົນເອີຍ. ງານດອງບ່າວວາດທຸກຄົນ ໂອ້ຍ ຈັດກັນອີກແລ້ວ ຫາໄດ້ລູກໜຶ່ງຄົນ ເພິ່ນຈັດງານດອງທຸກຄົນເອີຍ. ຈະໄປຮ່ວມງານສາຍຕູດທຸກຄົນເອີຍ ກຽມໂຕໄວ້ສາຍຕູດເຮົາ. ແຕ່ມື້ນີ້ເຂົ້າປ່າກ່ອນມື້ນີ້ ຫາຢູ່ແນວກິນກ່ອນ ບໍ່ມີແນວກິນລະ ຈັກຊິໄດ້ບໍ່ໄດ້ລະ. ສ່ວນຫຼາຍມີແຕ່ແຫ້ວ ສ່ວນຫຼາຍ ແຕ່ກໍພໍໄດ້ກິນຢູ່ ບາງເທື່ອພໍໄດ້ເມືອຕ້ອນຄອບຕ້ອນຄົວທຸກຄົນເອີຍ. ເຂົ້າມາແລ້ວກໍຝາກກົດໄລກົດແຊກົດຕິດຕາມ ເປັນກຳລັງໃຈຊ່ອງບ່າວທຳແດ່ເດີທຸກຄົນເອີຍ. ກຳລັງອອກເດີນທາງທຸກຄົນ ໄປຜູ້ດຽວມື້ນີ້ນະ. ຄັນພົບພໍ້ທີມງານຢູ່ແຕ່ປ່າກະໄປຢູ່ກັບທີມງານທຸກຄົນເອີຍ ເພາະວ່າທີມງານຂຶ້ນກ່ອນແຕ່ວານນີ້ ເຂົາບໍ່ເກດ ຂຶ້ນຜູ້ດຽວບໍ່ເກດກະໄປສົມທົບເພິ່ນລະ. ຄັນລະເຈີໄດ໋ ຄັນບໍ່ເຈີກະຄືວ່າຢູ່ໃຜຢູ່ມັນແຫຼະ ຄັນເຈີກະຖືວ່າຮ່ວມທີມກັນທຸກຄົນເອີຍ. ໄປ ອອກເດີນທາງກັນເລີຍເຮົາ. ອອກມາແຕ່ເຊົ້າພຸ້ນມື້ນີ້ ອອກມາແຕ່ 7 ໂມງ ພໍດີມາຮອດນີ້ປະມານ 8 ໂມງປາຍ 9 ໂມງຍັງນີ້ແຫຼະ. ແວ່ເບິ່ງນີ້ກ່ອນທຸກຄົນ ຍ່າງມາຈັກສຽງຫຍັງເຄ່ຍຄວາກຄວາກຄວາກ ແຕ່ຢ້ານແມ່ນໄກ່ນະ ບໍ່ແມ່ນໄກ່ກໍນົກຄໍ່ນັ້ນແຫຼະ. ແວ່ເບິ່ງກ່ອນ ແຖວພໍໄດ້ຢູ່ໄດ້ກິນ ມື້ກິນງ່າຍຄົນນີ້ ພໍໄດ້ຫຍັງກິນເດ້. ມື້ຫຍັງກໍຈ້ຳເກືອມື້ນີ້. ເຂົ້າມາເຫັນແຕ່ຮອຍມັນເຄ່ຍຄົນນະ ໝຸ່ນໆຢູ່ ມີແຕ່ຮອຍມັນເຄ່ຍ ບໍ່ທັນມັນຊ້ຳ. ມີແຕ່ຊິກັບຄົນ ກັບແລ້ວໄປຫາໝ່ອງຕັ້ງແຄມກ່ອນ ພໍຜ່ານໄປແນວນີ້ ເຮົາບໍ່ໄດ້ຈຸດໝາຍປາຍທາງເທື່ອ. ຫາໝ່ອງຢູ່ກ່ອນພຸ້ນ ຖ້າໄດ້ໝ່ອງຢູ່ຊ້ຳ. ບໍ່ ຂີ່ລົດກາຍມາຍິນສຽງມັນເຄ່ຍ ກໍຍັງແວ່ລົງເບິ່ງນະ. ເຂົ້າມາບໍ່ທັນມັນ ໄປກ່ອນ ໄດ້ຍິນສຽງລົດມັນໄປກ່ອນລະ ຕໍ່ກໍບໍ່ເຂົ້າເລີຍ. ຫາທີ່ພັກພາອາໄສກ່ອນ ຈຸດໝາຍທີ່ເຮົາຈະຢູ່ຊະກ່ອນ. ຕອນນີ້ເດີນທາງມາຮອດຫ້ວຍຕິ້ວແລ້ວທຸກຄົນເອີຍ. ພານເກດກໍເຫັນແຕ່ລົດ ແຕ່ເຈົ້າຂອງຍັງບໍ່ເຫັນເທື່ອ. ສົງໄສໄປລັດເຊົ້າເຂົາໄດ້ມາຕິບໍ? ກໍມັນເຫັນແຕ່ລົດຈອດຢູ່ ແຕ່ເພິ່ນຊິພັກຢູ່ໝ່ອງໃດຍັງບໍ່ຈັກເລີຍ. ດຽວຊິເລາະໆເບິ່ງກ່ອນ. ພໍ້ແຕ່ລົດຈອດໄວ້ນີ້ ເພິ່ນນອນໃສເດ? ເລາະໆເບິ່ງແຖວລຸ່ມເນາະ ລຸ່ມນີ້ ເປີດແຖວເຕີ ແມ່ນມີອ່າງນ້ຳຫັ້ນນະ. ໄດ້ຍິນສຽງເພິ່ນຮ້ອງແລ້ວພຸ້ນເດ້ ພຸ້ນ ເພິ່ນຢູ່ລຸ່ມພຸ້ນ. ໄປຍ່າງໄປຫາເພິ່ນກ່ອນ. ໂອ້ຍ ສຽງຈັກກະຈັ່ນຂະໜາດເພິ່ນເລີຍ ຮ້ອງແຊວໆຢູ່. ບໍ່ມີຕັງມາຕິດ. ໂອ້ ຖືຕັງຫາລົດຕິດຈັກຈັ່ນນີ້ກໍໄດ້ການນະ. ຈັກຈັ່ນຫຼາຍຂະໜາດ. ຊ່ວງນີ້ອຶດນ້ຳທຸກຄົນນະ ຄັນຫາໝ່ອງນອນທີ່ມັນມີບວກນ້ຳ ຊ່ວງນີ້ລຳບາກນ້ຳ ຫາໝ່ອງນອນຍາກ. ປາດໂທ້ ຢູ່ໃສເດ້ນາຍພານເອີຍ? ນອນຍັງບໍ່ຕື່ນເທື່ອບໍ່ ດຽວນີ້ບໍ່? ປາດໂທ້ ປາດໂທ້ ໂອ້ ມາແລ້ວເວີຍ ຮອດແຕ່ວານນີ້ເນາະ ແລ້ວ ກິນເຂົ້າແລ້ວລະ? ໄວແທ້ ວ່າຊິມາຕູດ ພໍກິນໄວກະດໍ້ນີ້. ຍັງຢູ່ບໍ່? ໄກ່ປ່າບໍ່? ຮະ? ໄກ່ປ່າໂລດ. ໂອ້ໂຫ ປີ້ງເປັນໂຕໂລດ ນາຍພານເພິ່ນເຮັດໄດ້ການພຸ້ນເດ້. ອ້າໂທ້ ໄກ່ໄດ້ໂຕ ໄກ່ໂຕໜຶ່ງ. ໂອ້ໂຫ ປີ້ງແຜ່ເລີຍນະ ໂຕແມ່ເນາະ ໂຕແມ່ ໄກ່ໂຕແມ່ປີ້ງຮຽບຮ້ອຍແລ້ວ. ໝານໆໆ ສົມຊື່ນາຍພານແຫຼະ. ຍັງບໍ່ໄດ້ຮອດໄວຢູ່ເນາະ. ໂອ້ ອັນນັ້ນກໍແວ່ນຳທາງນະຫັ້ນໃດ. ແວ່ຫາເລາະອັນເບິ່ງນຳທາງນຳແດ່ ມາສຽງໄກ່ຄ່ອຍໆຈອດລົດ ໄປເບິ່ງ ໄປເຊ ໂອ້ໂຫ ບໍ່ໄດ້ຈ້ອຍ. ໃສ່ມອງພ້ອມບໍ່ນີ້ນະ? ມອງເຊີແລງວານນີ້ ບໍ່ຖືກ ຖືກປາຫົກໂຕ ນະໂກ ເອົາຖືກສອງໂຕນັ້ນ. ໂອ້ ເຂົາມານອນຫຼາຍເທື່ອແລ້ວ ໝ່ອງນີ້ຈົນແປນເຕີດເນາະ. ສາມເທື່ອ ສາມເທື່ອ ສາມເທື່ອລະ. ໂອ້ ທ່ຽວມາຫຼາຍຄົນຊະດອກ ພໍ່ປະຫວັດວ່າໄປຜູ້ດຽວເດີ ເອົາເລີຍ ຊົ່ວດອກ ໄປຜູ້ດຽວ. ໂອ້ຍ ນີ້ປັບຜູ້ດີຄ່າປັ່ນມັນກັນມານີ້ນະ. ໃຜຈະມາມື້ໜ້ານັ້ນ. ເອົາມາທຸກຄົນ ກິນເຂົ້ານຳກັນມື້ນີ້. ມາຮອດກະຕູດຜ່ານເກດແລ້ວເດ້ ມາຮອດເດ້. ນີ້ ເພິ່ນໄດ້ໄກ່ ປີ້ງໄກ່ທ່ານແຈ່ວຢ່າງດີ ເພິ່ນເຮັດຖ້າແຫຼະ. ໂອ້ຍ ມາຮອດກະປັບໂລດເພິ່ນ ໝານເຈືອໆ. ເພິ່ນມາຮອດແຕ່ວານນີ້. ເອົາມາກິນເຂົ້ານຳກັນເພິ່ນນີ້ ມາຫິວເຂົ້າແຮງເລີຍ ອອກມາແຕ່ເຊົ້າ ວ່າຊິແມ່ນທັນງ່າຍນຳເພິ່ນຊັ້ນດອກ ເພິ່ນໄປກິນກ່ອນອີກ. ຈ້ຳແຈ່ວຫັ້ນນີ້ ແຈ່ວຕຳຮຽບຮ້ອຍແລ້ວ. ຄັກໆໆໆ ໂຊກດີແລ້ວ. ບໍ່ເຮັດ ປີ້ງໄກ່ ກໍແຊບແລ້ວນີ້. ສີຂາວງາມຂະໜາດ. ນີ້ຄືຜູ້ໝານໄກ່ເນາະ ສ່ວນນີ້ເນາະ. ຍາມມັນເລີຍ ຍາມມັນລະ. ແລງຊິແລ້ວແລ້ວເຮົາ ມັນໄກ່ຍາມມື້ແລງນີ້ບໍ່ເຂົ້າທ່າປານໃດນະ ມື້ເຊົ້າໃຄແນ່ ບໍ່ໝານອີກແລ້ວ. ເສົາ ເອົາເປັນເສົາໄປຊິ. ມື້ແລງແລ້ວ. ມື້ເຊົ້າຄັນມັນລົງມາເຫັນຈັງຫວະມັນເຄຍເດ້ ຈອບເຂົ້າຕອນມັນເຄຍ. ບໍ່ ຈອບຕອນມັນຢູ່ຄ້ອນພຸ້ນນະ. ຈອບຕອນມັນເຊ ຈະບໍ່ໄດ້ຍິນ. ບໍ່? ສຽງມັນດັງ. ເອົາແຕ່ເຊົ້າໂລດ ດີກັບມັນ. ໂຕ ໝານແລ້ວ ຄົນໄດ້ມາຮອດກໍໝານແລ້ວເດ້ ຂອງຄົນໝານນະ ໝານຕອນມັນສຸກ. ສຸດຍອດເລີຍ. ປີ້ງໄກ່ຈ້ຳແຈ່ວ ເບິດເທົ່ານັ້ນແຫຼະ ຄັກ. ຖືວ່າລຽບຮ້ອຍ ລຽບຮ້ອຍ ບັດນີ້ອີ່ມໜຳສຳລານພຸ້ນເລີຍ. ມາຮອດກໍໄດ້ກິນເຂົ້າໂລດ ມາຮອດກໍຖືວ່າໂອເຄຢູ່ເດ້ ຖືວ່າໝານແລ້ວ ທາງທີມງານກໍໄດ້ ບ່າວວາດ ບ່າວເກດ ກຳລັງວ່າບ່າວວາດ ເວົ້າເລື່ອງບ່າວວາດ ຊິເອົາເມຍລະ ເວົ້າເລື່ອງບ່າວວາດນີ້ແຫຼະ. ບ່າວວາດໝານນະ ຊິໄດ້ເມຍເດ້ ບ່າວວາດເດ້ ແຕ່ງງານອີກແລ້ວ ແຕ່ງງານ ບ່າວເກດຊິແລ້ວແລ້ວເນາະ ເຈົ້າເນາະ ລຽບຮ້ອຍແລ້ວ ບ່າວເກດຊິໄດ້ຜ່ານພົ້ນໄປດ້ວຍດີ. ໄປຫານອນພັກຜ່ອນກ່ອນໂທດເດ້ ຄ່ຳໆພຸ້ນແຫຼະ ຈະໄປຫາລັດລະແລງບັດນີ້ ໄປລັດແລງຄ່ຳໆນະ ຊິໄດ້ບໍ່ໄດ້ບໍ່ໄດ້ ໄປລັດຫາໝ່ອງເປົ້າໝາຍທີ່ໄກຢູ່ນະ ມື້ເຊົ້າລະໄປຫາລັດເຊົ້າໂທດນະ ຜ່ອນກ່ອນ. ບາງຢ່າງໄດ້ຍິນສຽງໄກ່ຂັນ ບາງຢ່າງ ຍ່າງມາແຕ່ແຄມມາໃສ່ພັດ ຢ່າຂັນລະ. ເຮີ້ຍ ແລ້ວກະເທີຍນີ້ອອກມາກະຫາລະແລງເລີຍ. ຕອນນີ້ກໍເວລາປະມານ 2 ໂມງປາຍ 3 ໂມງພຸ້ນ ອອກມາຫາລະແລງເລີຍ ພໍດີລະ. ອ້າວ ໂທ້ ແດດຮ້ອນຂະໜາດ ຄັນແມ່ນມີອັນ ມາພານນີ້ໄປຫາໄລ່ແລ່ນນີ້ ແລ່ນລົງຮ້ອນ ຮ້ອນ ອາກາດຮ້ອນອົບເອົ້າ. ສຽງມັນຂັນແລ້ວຈ້າ. ຕໍ່ປັງກອຍຂຶ້ນ ແລ່ນເລີຍທຸກຄົນເອີຍ ໄກ່ກໍດີ. ຊ່ວງນີ້ມັນຕໍ່ພັນເດກ້າເທື່ອ ໄກ່ພັນເດກ້າເທື່ອ ຊ່ວງນີ້ ຕໍ່ຈະເຂົ້າຍາກນະ ອາໄສຍາມມື້ເຊົ້າພຸ້ນແຫຼະ. ຫາລະແລງນີ້ ຍາມມື້ເຊົ້າມັນລົງຄອນຄັນແນ່ ໄປດັກຖ້າຕອນມັນລົງຄອນນະ. ພໍ້ໄກ່ແລ້ວທຸກຄົນ ພໍ້ໄກ່ແລ້ວ. ປາດໂທ້ ໄກ່ເຖິກບັກໃຫຍ່ທຸກຄົນເອີຍ ຈັກຖືກບໍ່ຖືກບໍ່ໄດ້ນີ້. ປາດໂທ້ ຈອບໆມາ ຄິດວ່າແມ່ນນົກເຂ່ຍຊະດອກ ມາຮອດນີ້ລົດ ຍົກຄໍຜູ້ໂວ້ໂລດ. ປາດ ໄກ່ເຖິກບັກໃຫຍ່ໜຶ່ງ ຄໍແດງປາບໆເລີຍ. ຖືກບໍ່ເດ້ ບໍ່ຖືກຊິຫຼຸບແລ້ວທຸກຄົນ. ມາແດ່ທຸກຄົນເອີຍ. ອໍ ໂທ້ ເຂົ້າກົງໄມ້ນີ້ ບັກຫຼາຍລູກນະ ຖືກບໍ່ດີນີ້ ຫຼຸບເລີຍນະ. ປາດໂທ້ ໂອ້ ມີອາການ ມີອາການທຸກຄົນ. ປາດໂທ້ ໄປໃສທຸກຄົນນີ້ ໄປໃສ ໃຜເຮັດເພິ່ນບັດນີ້ ນີ້ ນີ້ ໃຜເຮັດເພິ່ນ. ລຽບຮ້ອຍທຸກຄົນ ລຽບຮ້ອຍ. ຕຸ້ຍ ໄກ່ເຖິກທຸກຄົນນະ ແດງປາບໆເລີຍນະ. ເສັດ ເປັນຈັ່ງໃດບາດນີ້? ປາດໂທ້ ໂອ້ຍ ໃຫຍ່ເລີຍຄົນນີ້ ໃຫຍ່ຂະໜາດ. ປາດໂທ້ ເຖິກແຫວ່ງໂລດນີ້ ແຕ່ກໍສົມຄວນເລີຍ ຖືວ່າສົມຄວນແລ້ວສ່ຳນີ້ນະ. ໂອ້ ຄິດວ່າຈະບໍ່ຖືກຊະດອກ. ເອົາໄປຂົ່ມຂວັນພານເກດບັດນີ້ ໃຜເຮັດເພິ່ນບັດນີ້ ເຮັດ. ນີ້ ເດືອຍໄປຍາວໜຶ່ງເທົ່ານີ້. ມື້ເຊົ້ານີ້ກິນໄກ່ພານເກດ ມື້ເຊົ້ານີ້ ນີ້ ເອົາມາອີກແລ້ວໄດ໋ ພານເກດເອີຍ. ສ່ຳນີ້ແຫຼະເລີຍ. ໂອ້ ໄປຫາລ້ອມອີກກ່ອນເພິ່ນ ບໍ່ໄດ້ຄ່ຳເທື່ອ ຍັງເວັນຢູ່. ຖືວ່າໂຊກດີເດ້ ມາລອບເຂົ້າປ່າລອບນີ້ເພິ່ນ ມາມື້ນີ້ກະຈັດໂລດເພິ່ນ ຖືວ່າໂອເຄຢູ່. ເພາະວ່າລົງເຮືອນຖືກມື້ມັນເພິ່ນ ມັນກະເລີຍເຮັງ. ໂອ້ ບາງຢ່າງຕົວນັ້ນກະ ແບບວ່າເປີດອັນກໍແກ່ແລ້ວແລ່ນຕົວນັ້ນນະ ກະເລີຍອອກມາບາດນີ້ ຄິດວ່າຊິບໍ່ໄດ້ນະ ອອກມາກວັກກວັກຢູ່ນອກທາງ ພັດຫຼຽວໆເບິ່ງພັດຍົກຄໍແດງແປບ ປາດໂທ້ ແມ່ນເພິ່ນລະຕົວນີ້ ຈັດຊະ ຖືວ່າຮຽບຮ້ອຍ. ສຽງຈັກຈັ່ນນະ. ຍາມນີ້ໃບຕອງຫາວຍ່າງດັງກວາບກວາບຢູ່. ເລາະມາເຫັນຮອຍໝູດຸດພຸ້ນນະ ຮອຍດຸດຍັງໃໝ່ໆຢູ່ນະ ສົງໄສຫວ່າງສອງສາມມື້ນີ້ນະ ຮອຍມັນດຸດຂວາຍເກົ່າຫັ້ນນະ ຂີ້ຍັງພຸຍພາຍຢູ່. ໂອ້ ປາດໂທ້ ສົມແມ່ນໂຕອັນບ່າວເພັດມາສຸດແລ້ວ ເພິ່ນເຫັນບໍ່ຈັກນີ້ນະ ຮອຍດຸດຍັງໃໝ່ໆຢູ່. ຍ່າງເລາະໄປທາງອັນຫ້ວຍໂດນນ້ອຍທຸກຄົນນີ້ ເພາະໝ່ອງໄກໆແດ່ຈັກໜ່ອຍ ເພາະເຂດນີ້ສົງໄສກະທາງທີມງານສົງໄສເຂົ້າດູແລ້ວທຸກຄົນນີ້. ນີ້ຊິເລາະໄປທາງຫ້ວຍໂດນນ້ອຍເບິ່ງ ບາງເທື່ອເຂົ້າໄປບໍ່ໄດ້ຮອດເທື່ອ. ໄປ ອອກລຸຍກັນເລີຍບາດນີ້. ບາງເທື່ອໝູທີ່ເຫັນນີ້ເທື່ອໄປກົບດານຢູ່ພຸ້ນເດ້ ພໍມາສຸດແລ້ວນີ້ເຄີຍພໍ້ມັນຢູ່ທາງພຸ້ນ ທາງຫ້ວຍໂດນນ້ອຍພຸ້ນເດ້. ສຽງໄກ່ອີກແລ້ວທຸກຄົນ ໄກ່ຂັນບາງຢ່າງນີ້. ປາດໂທ້ ເສຍດາຍຂະໜາດຕົວນີ້ໂຊນ ບໍ່ຊັ້ນຈັດສອງ ມັນບິນກ່ອນພຸ້ນນະ ຫ່າງກັນບໍ່ຮອດ 10 ແມັດ. ໂອ້ຍ ຈອກມັນບັງໄມ້ກັບມັນນີ້ ມັນເຫັນກ່ອນ ບິນປຶ້ໄປ. ໂອ້ ເສຍດາຍຂະໜາດ ໄກ່ເຖິກຄືເກົ່າໂລດເລີຍ. ໄປ ເລາະເບິ່ງຕົວໃໝ່. ໂອ້ ເສຍດາຍເລີຍບາງຢ່າງນີ້ ມັນບັງໄມ້ ຄັນບໍ່ບັງໄມ້ຮຽບຮ້ອຍ. ສຽງມັນເຄຍຢູ່ໃນບໍ່ ຄວັກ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 ຢູ່ໃນບໍ່. ຈອບເຂົາຍາກທຸກຄົນ ມັນໃບຕອງຫາວໂພດ ຄວັບຄວັບຈອບເຂົາບັດ. ນັ່ງດັກເບິ່ງເທື່ອມັນມາທາງນີ້. ແມ່ນາງເຝົ້າແລ້ວ ບາງເທື່ອມັນເຄຍຍັບມາ ເຝົ້າບໍ່ໄດ້ເບິ່ງ ເຂົ້າໄປປ່າມັນຮົກ ບຸກບໍ່ໄດ້ ໃບຕອງຫາວມັນດັງ. ເຮັດເລາະກັບກ່ອນທຸກຄົນເອີຍ ຖ້າໄກ່ຂຶ້ນມາບໍ່ຂຶ້ນມາ ມັນເລາະໄປເລື້ອຍໆ ຊິນຳກໍນຳຍາກ ປ່າຮົກນີ້ ແລ້ວໃບຕອງຫາວນີ້ ໂອກາດມັນໄດ້ຍິນສຽງດັງນີ້. ຕອນນີ້ກໍ 4 ໂມງກວ່າແລ້ວ ເດີນທາງກັບແຄມກ່ອນ ໄລຍະທາງກໍເດີນທາງໄປນີ້ກໍປະມານໝ່ອງ 2 ກິໂລ ຈະຮອດແຄມທຸກຄົນເອີຍ ຖືວ່າໄກເຕີບເດ້. ຂໍຍ່າງເມືອ ຂໍໄປຖືໂຄມມານຳແດ່ ຢູ່ຄ່ຳບໍ່ໄດ້ ວ່າຢູ່ຄ່ຳໄປກໍບໍ່ຄ່ອຍໄດ້ເຂດນີ້ນະ. ສ່ວນຫຼາຍຊ່ວງລະດູນີ້ມັນເປັນ ສ່ວນຫຼາຍມີແຕ່ໄກ່ເຂດທາງນີ້ ຄັນລະດູຝົນນີ້ ໄດ້ການໂຫດນີ້. ໄປ ກັບແຄມກ່ອນ ຫາເບິ່ງອັນບໍ່ເກດເພິ່ນໝານຫຍັງມື້ນີ້. ເຮົາມາຮອດແຄມນະ ບໍ່ເກດບໍ່ໄດ້ມາຮອດເທື່ອ. ເຮົາມາຮອດກ່ອນເຮົາ. ເຂົ້າເຮົາຍັງຫຼາຍຢູ່ເຂົ້ານະ ບໍ່ນັ້ນກໍໄດ້ ບໍ່ນັ້ນ ບໍ່ໜຶ້ງກໍໄດ້ເຂົ້ານີ້. ຂອງພໍ່ເກດກໍຍັງຫຼາຍຢູ່ ພໍ່ເກດກໍຍັງບໍ່ມາເທື່ອເພິ່ນ ງຽບກິບ. ບໍ່ເກດ ເພິ່ນມາຮອດບໍ່ເກດນະ. ສ່ວນໄກ່ທີ່ເຮົາໄດ້ ເອົາໄປເຊື່ອງໄວ້ຊະກ່ອນ. ເພິ່ນມາຕົວະເພິ່ນວ່າບໍ່ໄດ້ ບໍ່ໄດ້ຫຍັງມື້ນີ້ນະ. ເພິ່ນສີໜ້າເພິ່ນຈະເປັນຈັ່ງໃດເພິ່ນ ເອົາໄກ່ໄປເຊື່ອງໄວ້ຊະກ່ອນ. ຕອນນີ້ເຮົາເຊື່ອງທີ່ຮຽບຮ້ອຍແລ້ວຄົນນີ້ ມີແຕ່ລໍຖ້າເພິ່ນມາ ຊິເປັນຈັ່ງໃດ. ແຕ່ວ່າດັງໄຟຖ້າເປັນທີ່ຮຽບຮ້ອຍທຸກຄົນນີ້ ມີແຕ່ລໍຖ້າແຕ່ພານເກດມາທຸກຄົນນີ້. ດັງໄຟອຸ່ນຍຸງ ຫົວຍຸງຫຼາຍຂະໜາດ ເພາະຢູ່ແຖວອ່າງນ້ຳນີ້ ແຖວນີ້ມີຍຸງຫຼາຍແຖວນີ້ ກັດເບິດຈັກເທົ່າໃດຕຸ່ມແລ້ວ. ຍ່າງມາເບິ່ງພັດເຫັນພານເກດເພິ່ນມາເຂົ້າໄວ້ທຸກຄົນນະ ເພິ່ນມາເຂົ້າໄວ້ ຊິໄດ້ໜຶ້ງເຂົ້າຖ້າເພິ່ນແລ້ວບັດນີ້. ທີແລກຄິດວ່າຊິບໍ່ໄດ້ໜຶ້ງເລີຍເນາະ ເພິ່ນມາໄວ້ກໍເລີຍໜຶ້ງກໍ ເພິ່ນເລີຍຖືໂອກາດໄດ້ອຸ່ນເຂົ້າເຢັນເລີຍ ເພາະເຂົ້າເຢັນກໍຍັງຫຼາຍຢູ່ເດ້ ອຸ່ນເຂົ້າເຢັນພ້ອມເລີຍ. ໜຶ້ງເຂົ້າກ່ອນບັດນີ້ຊະ. ໂອ້ຍ ອີຫຍັງແທ້ວະ ລອດຢູ່ບັດນີ້. ໂອ້ຍແທ້. ນັ່ງເຝົ້າໝໍ້ເຂົ້າແບບຊິວໆ ບາດນີ້ ແລ້ວວຽກແລ້ວເດ້. ດຽວຖ້າຊ່ວຍເຂົ້າຊ່ວຍນ້ຳແລ້ວກະ ຖ້ານາຍພານເພິ່ນມາພຸ້ນແຫຼະ ຈະພາກັນເຮັດຢູ່ເຮັດກິນເຂົ້າກິນນ້ຳທຸກຄົນເດ້. ຕອນນີ້ກໍໄດ້ຂຶ້ນອາຍແລ້ວ ອີກບໍ່ດົນກໍຊິສຸກລະ. ໜ້າຈະສຸກລະ. ປາໂທ້ ຈົນມືດຍັງບໍ່ມາຢູ່ ພານເກດນີ້. ຍິນສຽງແປ້ງບາດໜຶ່ງທົນເລີຍ ປຸ້ ບັກໄກໆ ໂທ້ແຮງ ໂທ້ຈະມາຮອດນະ. ຕອນນີ້ກໍມືດແລ້ວ ຕອນນີ້ນະ ສົງໄສເພິ່ນຈັດແລ້ວຂອງຊົງນີ້. ເອົ້າ ຕຳກັບຕຳລະບາດນີ້ ຈະເພິ່ນຈັດຫຍັງ ຖ້າລຸ້ນນຳກັນຄົນນີ້. ມາແລ້ວ ມາແລ້ວທຸກຄົນເອີຍ. ໂອ້ ແສງໄຟມຸງໆໆຢູ່ ມາເດິກອີ່ຫຼີ ໄປຫາໝູໃຄແນ່ເວີຍ. ມີສຽງປຸ້ງບາດໜຶ່ງ ໄປຫາມ ໄປຫາມແທ້ ໃຄແນ່. ມາເລີຍ. ນີ້ອາຈານມາແລ້ວບັດນີ້ ໃຜເຮັດເພິ່ນຕຶງວັນໜຶ່ງນະ. ເຂົາຍິງໄດ້ ຍິງບາດ. ເອົ້າ ເຂົາຍິງບໍ່? ເຂົາຍິງ. ໂອ້ຍ ດຽວອຸ່ນໃຈເດ້ນີ້ ໂອ້ຍ ດຽວໃຄຈະບໍ່ຕົ້ມນ້ຳຖ້າ. ຍິງບາດເລີຍ. ບໍ່ໄດ້ຍິງບາດເລີຍ. ເດ້ ຕົ້ມກັນນີ້ນີ້. ໂອ້ຍ ນີ້ບໍ່ໃຜເຮັດເພິ່ນນະ. ໂອ້ຍ ງານເຂົ້າແລ້ວບາດນີ້. ຕົ້ມແລ້ວນີ້ກະ ໂອ້ ໄດ້ຕົ້ມປາຕະເປະເດ້ສຳລັບບັດນີ້ເນາະ. ໂອ້ຍ ຂ້ອຍລະມີແຮງແລ້ວ ຂ້ອຍລະ ໂອ້ຍ ໄດ້ການແລ້ວວະ ຕຶງໜຶ່ງແລ້ວວະ. ບໍ່ໄດ້ຍິງຈ້ຳເອີຍ. ໂອ້ຍ ນັ້ນນະກະເຮັດ ຕົ້ມນ້ຳນະຄົນນີ້ ຕົ້ມນ້ຳລວກໄກ່ ນີ້ ຈັດໄປມື້ນີ້ ມາມື້ແລກກະຈັດໂລດໄດ໋ ຍັງມື້ອື່ນ. ເອີ ຈັດອີກຕົວໜຶ່ງ. ອື່ນຈັດອີກຕົວໜຶ່ງບໍ່? ເອີ ເຂົາມາລະໝານອີກໄດ໋ ຈັກແຫຼະ ດຽວນີ້ບໍ່ຄືແຕ່ເກົ່າເດ້ ດຽວນີ້ໄດ໋ ມັນເລີ່ມໝານເດ້ຊຸມື້ນີ້ໄດ໋. ເຫັນບໍ່ນີ້ ຈັດແຕ່ນີ້ ມາດູເຮົາກໍມາທັງໝົດ. ນີ້ບໍ່? ນີ້ເລີຍ ຊ້ອນເລີຍ ເອົານັ້ນນີ້ ນັບຕົວ ນີ້ບໍ່? ເອີ ຖືວ່າຮຽບຮ້ອຍ ປີ້ງໄກ່ເຮົາທຸກຄົນເດ້ ມີແຕ່ລໍຖ້າປີ້ງເຄື່ອງໃນມັນສຸກສາກ່ອນ ຄ່ອຍພາກັນກິນເຂົ້າກິນນ້ຳນະ. ແຈ່ວກະທາງບ່າວເກດເພິ່ນຕຳເປັນທີ່ຮຽບຮ້ອຍແລ້ວ ແຈ່ວນະ. ສ່ວນປີ້ງໄກ່ນີ້ກະຊິປີ້ງໄວ້ປັນເຊົ້າມື້ອື່ນພຸ້ນເດ້ ມື້ຕອນເຊົ້າຢ້ານບໍ່ໝານນະ ເຮົາມີຕົວນີ້ເດ້ ກັນ ເອີ ກັນແຕກວ່າແລ້ວ ກັນແຕກກັນລຸຍສາກ່ອນຕອນນັ້ນ. ປີ້ງເຄື່ອງໃນມັນນີ້ ເປັນຕັບເປັນໄສ້ມັນນີ້ ປີ້ງກັບໂຕເຫຼືອມື້ເຊົ້ານີ້ກໍຍັງຫຼາຍຢູ່. ໜ້າຈະສຸກແລ້ວທຸກຄົນເລີຍ. ເຄື່ອງໃນມັນ ຕົວນີ້ ປີ້ງເຫຼືອມື້ເຊົ້ານີ້ ຕົວນີ້. ສີ່ຕີນເດ້ ແຈ່ວອີກ ແຈ່ວນຳ. ມາ ມາທຸກຄົນເອີຍ ກິນເຂົ້າແລງນຳກັນ. ລອງເບິ່ງ ມາກິນນີ້ລະ ໂອເຄ ໄດ້ຢູ່ກິນເຮົາກໍໄດ້. ສ່ວນກິນກັບປີ້ງໄກ່ ຂໍຄົບນົກກິນໄດ້ ລູກກໍມີສົມມີຖານະ ນີ້ລູກເກົ້າຫຼານເກົ້າຫຼານຄົນກິນ ໄປພວກພໍ່ນັ່ງຍໍຍິງເກົ້າໃຫ້ມັນມານະ ຄົນສາວນີ້ ອັນໃດກໍບໍ່ລົງບໍ່ເລີບແລ້ວ ປັນໄດ້ກິນນຳເຈົ້ານັ້ນແຫຼະ. ເມນູເດັດທຸກຄົນເອີຍ ປີ້ງໄກ່ມື້ນີ້. ຮະ ຮ້ອງລະຮ້ອງອີກ ມາແຊບໆກັນອີກເທື່ອໜຶ່ງທຸກຄົນເອີຍ. ປີ້ງໄກ່ອັນໂຕນີ້ ໂຕພັນເກດເພິ່ນໄດ້ເດ້ ໂຕນີ້ໄດ້ ໄກ່ແມ່ເພິ່ນນະ ເພິ່ນມັກໂຕແມ່ເນາະເພິ່ນນະ. ສ່ວນຫຼາຍນະ ໃນເຄື່ອງໃນມັນນີ້ນະ ເຄື່ອງໃນໄກ່ໂຕເຖິກອັນນີ້ ແຕ່ວ່າທຳໄດ້ເອງເພິ່ນໂຕນີ້ນະ. ມາແຊບໆກັນ ຈ້ຳແຈ່ວ ນີ້ ແຈ່ວແຊບໂລດ. ເຂົ້າຢາກຮ້ອນແລ້ວເດ້ ຊ່ວຍແຕ່ດົນເລີຍ. ຕັບມັນນີ້ ໂອ້ຍ ແຈ່ວ ນ້ອງຄັກເນາະ. ມີແຕ່ແນວແຊບເດ້ມື້ນີ້. ມາເດີທຸກຄົນເດີ ຂອງດີມີໜ້ອຍໄດ໋ ຫາແບບນີ້ຫາຍາກຊ້ຳ. ເຂົາວ່າແລ້ວ ມື້ນີ້ມື້ໝານ ຂ້ອຍຍັງວ່າໂທຫາມື້ອື່ນເດີ ຈັ່ງໄປວ່າມື້ໝານ. ແມ່ນອີ່ຫຼີເນາະ ແມ່ນອີ່ຫຼີ ປັບໂລດ. ນີ້ໄສ້ອ່ອນມັນນີ້ ປາດໂທ້ ຈ້ຳແຈ່ວເອີຍ ບັນຍາກາດຢູ່ໃນປ່າ ສຸດຍອດ. ມາຫາກິນໄກ່ປ່າໄດ້ກິນເນາະ. ລາຄາມັນຮອດຍາມຢູ່ນີ້ກັນ ຮອດເທີດ ຮອດເທີດຢູ່ ຢູ່ທາງອັນພຸ້ນອຶດໄກ່ເລີຍ ທາງອັນນັບຄານະ ອຶດທາງນັ້ນນະ. ນີ້ບໍ່ຫຼາຍໄກ່ນະ. ເອົາ ເຮົາ ປຸ້ນ ມີຮອຍເຈຍບໍ່ເຫັນ. ຫາແນວໃດ? ມີຮອຍເຈຍ. ຖ້າເຮົາໄປມຸມໃດຈະໄດ້ເບິ່ງຮອຍເຈຍ. ໂຕອັນເກືອບຈະໄດ້ຫັ້ນກະ ມັນມາຫາເຮົາແກ້ມເຂົາໄດ້ ນັ່ງຢູ່ ຍິນສຽງກ້ອຍໆ ເອົາແລ້ວ ມາຫາເຮົາແກ້ມ ບັດນີ້ວ່າ ນຳມາໃສ່ເພິ່ນ ໃສ່ແຕ່ແກັບ ອັນມືເຂົາເພິ່ນທ້ອງ ໂອ້ຍ ຮຽບຮ້ອຍ. ມາຫາບ່ອນເນາະ. ມາຫາບ່ອນ ບໍ່ໄດ້ຜັດນະ ກູນີ້ ເຈົ້າເທົ່າໃດຈົນຍັດບໍ່ລົງເລີຍ. ຍິງກໍບໍ່ແຕກບັດນີ້ນະ ບໍ່ຄ່ອຍໄດ້ຜັດມັນ ນີ້ຜັດໃໝ່. ກິນເຂົ້າກິນນ້ຳອີ່ມແລ້ວຄົນນີ້ ມາເບິ່ງປີ້ງໄກ່ເຮົານະ. ໂອ້ຍ ເປັນຕາແຊບອີກແລ້ວນີ້ກະ ປາດໂທ້ ຊີ້ນຂາວພູນພຸ້ນນີ້. ຕອນນີ້ພາກັນກິນເຂົ້າກິນນ້ຳອີ່ມທີ່ຮຽບຮ້ອຍຄົນນີ້ ຈະຂໍໂຕໄປຫານອນພັກຜ່ອນກ່ອນບັດນີ້. ມື້ອື່ນຄ່ອຍວ່າກັນໃໝ່ຄົນນີ້. ທາງພັນເກດວ່າຈະພາໄປໝ່ອງໄກ່ຫຼາຍໆວ່າ ຊິໄປເບິ່ງດູ ມັນຊິຫຼາຍອີ່ຫຼີບໍ່ ຫຼືໄປຮອດແລ້ວມັນໜີເບິດແລ້ວບໍ່ຈັກ. ໄປ ມີແຕ່ສຳລັບຄລິບນີ້ກໍຈະໄດ້ຈົບພຽງເທົ່ານີ້. ຂໍຂອບໃຈເບິດສູ່ຜູ້ສູ່ຄົນ ຮັບຊົມຄລິບຈົນຈົບ. ໂອກາດໜ້າຄລິບໜ້າເຈີໃໝ່ທຸກຄົນເດີ. ສຳລັບຄລິບນີ້ບາຍ ສະບາຍດີ.